ຕອບຄອມເມັນລູກຄ້າຜູ້ນີ້ ເພິ່ນຖາມເຂົ້າມາວ່າ ຮ້ານເຮົາມີສະປາຈັກ ຫຼື ສະປາຫ້ອງເຄື່ອງຫຼືບໍ່? ແນ່ນອນ, ຄຳຕອບຄືມີ ແລະ ວິດີໂອນີ້ຈະເຮັດໃຫ້ລູກຄ້າຕັດສິນໃຈງ່າຍຂຶ້ນວ່າຄວນມາເຮັດສະປາຫ້ອງຈັກກັບ ທູບີ ຄາແຄ ດີບໍ່? ແລະ ນີ້ກໍເປັນລົດອີກຄັນທີ່ລູກຄ້າເພິ່ນຕັດສິນໃຈມາລ້າງຫ້ອງຈັກກັບພວກເຮົາ. ເຫັນວ່າມີຄາບນ້ຳ, ຄາບຝຸ່ນ, ຄາບດິນ, ຄາບນ້ຳມັນ ແລະ ຄາບຂີ້ໝ້ຽງທີ່ເກີດຈາກການໃຊ້ງານມາດົນຈົນຝັງແໜ້ນ. ແລະ ເຮົາຈະພາມາເບິ່ງຂັ້ນຕອນການກຳຈັດຄາບເຫຼົ່ານີ້ໄປນຳກັນ. ໜຶ່ງ, ເລີ່ມຈາກພົ່ນນ້ຳຢາສະຫຼາຍຄາບໃຫ້ທົ່ວຫ້ອງຈັກ ເພື່ອໃຫ້ຄາບຝັງແໜ້ນຫຼຸດອອກ. ສອງ, ສີດໂຟມທຳຄວາມສະອາດຢ່າງລະອຽດໃຫ້ເຂົ້າທຸກຊອກທຸກມຸມ. ສາມ, ໃຊ້ແປງຂົນອ່ອນນ້ອຍໃຫຍ່ອະນາໄມຕາມຊອກມຸມຕ່າງໆ. ສີ່, ລ້າງອອກຢ່າງຖືກວິທີໂດຍບໍ່ກະທົບຕໍ່ຫ້ອງເຄື່ອງລົດ. ຫ້າ, ພົ່ນນ້ຳຢາຂັດສະໜິມສູດອ່ອນໂຍນທີ່ບໍ່ກັດສາຍໄຟ ແລະ ພລາສຕິກ. ຫົກ, ສີດໂຟມທຳຄວາມສະອາດອີກຄັ້ງ. ເຈັດ, ໃຊ້ແປງຂັດຄາບຕ່າງໆອອກໃຫ້ສະອາດ ແລະ ລະອຽດ. ແປດ, ລ້າງນ້ຳສະອາດ. ເກົ້າ, ເປົ່າໃຫ້ແຫ້ງ. ຂັ້ນຕອນສຸດທ້າຍ, 10, ພົ່ນນ້ຳຢາເຄືອບເງົາໃຫ້ທົ່ວຫ້ອງຈັກ ເພື່ອປົກປ້ອງຜິວ ແລະ ຫຼຸດການເກາະຂອງຝຸ່ນ ແລະ ຄາບຕ່າງໆໃນອະນາຄົດ. ແລະ ນີ້ກໍເປັນວິດີໂອຜົນລັບຂອງການລ້າງຈັກຈາກ ທູບີ ຄາແຄ. ທຸກຄົນເບິ່ງແລ້ວເປັນແນວໃດ? ຕ່າງຈາກທີ່ຄິດໄວ້ບໍ່? ແລະ ຖ້າເປັນລົດຂອງໂຕຜູ້ເບິ່ງເອງເດ? ຈະປ່ອຍໄວ້ແບບເກົ່າ ຫຼື ຈະມາລ້າງໃຫ້ໃໝ່ແບບໃນຄລິບ? ຄອມເມັນມາບອກເຮົາແດ່ ແລະ ຢ່າລືມກົດຕິດຕາມຊ່ອງເຮົາເອົາໄວ້ ເພື່ອທີ່ຈະບໍ່ພາດຂໍ້ມູນດີໆແບບນີ້.